ບິ່ງ ມາຢູ່ໄດ໋. ປາດໂທ້ ມັນມີຫຍັງຢູ່ໃນວະ? ເບິ່ງ ແກະເຮົາເບິ່ງ. ບໍ່ດີດຽວນີ້ນະ. ປາດໂທ້ ພີ່ນ້ອງເອີຍ ເບິ່ງ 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 ເບິ່ງນະ. ຢ່າດີ້ນ ຢ່າດີ້ນ ຊື່ໆນະ. ຈັກແມ່ນຫຍັງ. ເບິ່ງແຂ້ວນະ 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 ເບິ່ງ. ຫາກວ້າງໆ ແຂ້ວກໍບໍ່ມີ. ເບິ່ງ ອ້າຍເບິ່ງ ເອີຍ ເບິ່ງ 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 ຫາເບິ່ງດູ ແຂ້ວກໍເປັນແນວນີ້. ທາງລຸ່ມ ທາງລຸ່ມ ທາງລຸ່ມດູ ທາງລຸ່ມ ທາງລຸ່ມ ຢ່າເນຍ. ເອົາ ອາລະລະ ທາງລຸ່ມບໍ່ມີ. ເບິ່ງ ເອົາລີ້ນເອົາມາຕັນໄວ້ຫຍັງວະ? ອາກວ້າງໆ ລີ້ນເອົາເຂົ້າໄປ. ໂອ້ຍ ແມ່ນຄົນເມຍເປັນຈັ່ງຊີ້ບໍ່ເຮີ? ມີກິ່ນຂະໜາດ. ພໍ່ເຖົ້າມາເບິ່ງແມ. ພໍ່ໃຫຍ່ເບິ່ງດູ ກິ່ນນະບັກແຮງແຫຼະ ຢູ່ນີ້ກໍຍັງໄດ້ກິ່ນ. ບັກແຮງແຫຼະກິ່ນນະ. ຮະ? ເປັນໜອງຢູ່ ໜອງຢູ່ບໍ່ເຊົານະ ໜອງຢູ່ນີ້. ຄືສະຫຼຸບແລ້ວບໍ່ດີ. ເປັນແບບນັ້ນບໍ່ຢູ່. ເອົ້າ ກໍເອົາລີ້ນດາໆ ເບິ່ງກໍໄດ້ຮູ້ຊີ້ນະ. ມັນມີຫຍັງ? ເບິ່ງ ເປັນຂຸມຫຍັງ? ໂອ້ ມັນ ພຸ້ນນະ. ເບິ່ງ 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 ອັນນັ້ນກໍ ເອົານະ. ເອີຍ ເອີຍ ເຮັດຈັ່ງໃດວະ? ຊິໄດ້ ມັນເປັນຮູເລິກເຂົ້າໄປບໍ່? ເປັນຮູເລິກ. ເບິ່ງອີກບາດໜຶ່ງ. ກວ້າງໆ ຢາກໍບໍ່ດີ ມັນເປັນມາແຕ່ກົກພຸ້ນນະ. ຂີ້ດຳໆ ມັນເນົ່າຢູ່ນະ ຄົນກໍເນົ່າແລ້ວນະ ດຽວນີ້ນະ. ໄດ້ກິນອັນນີ້ຕະຫຼອດ ໂອ້ ທຸກມື້ນີ້ນະ ໄດ້ກິນນ້ຳໜອງ ກິນແນວບໍ່ດີນະ ເຂົ້າໃນຮ່າງກາຍຕະຫຼອດ. ຈັກຊິເຮັດຈັ່ງໃດ. ແຕ່ຖາມວ່າເຈັບບໍ່? ບໍ່ ບໍ່ເຈັບ ແຕ່ຫາກກໍຄືວ່າແຫຼະ ບໍ່ຮູ້ຊິເຮັດເລີຍ. ຄັນວ່າໄປປົວກໍ ບໍ່ໄດ້ດອກ ປົວກໍຕ້ອງໄດ້ໄປຜ່າຕັດ. ນີ້ແຫຼະ ມັນເກີດຈາກກະດູກໂຕນີ້ນະ ເບິ່ງນີ້ນະ ມັນເກີດຈາກກະດູກໂຕນີ້ນະ. ຕອນນີ້ມັນກໍລອກ ລອກແບບອື່ນ ລອກນີ້ ລອກມັນກໍເປັນຂຸມເລີຍ. ເອົາ ພີ່ນ້ອງ ຝາກເບິ່ງບຸນຍັງອີກເດີ ຈັກຊິເຮັດຈັ່ງໃດ. ພີ່ນ້ອງມີຄວາມຄິດເຫັນແນວໃດ ຄອມເມັນມາເດີ ຄອມເມັນມາເບິ່ງວ່າເຮົາຊິເຮັດຈັ່ງໃດຕໍ່. ບຸນຍົງກໍບໍ່ໄດ້ເວົ້າ ເວົ້າຫຼາຍກໍຊິວ່າເວົ້າຫຼາຍເນາະ ວ່າເປັນນີ້ບໍ່ດີຕັ້ງແຕ່ພຸ້ນແຫຼະ. ແຕ່ກ່ອນນັ້ນໄປປົວໄປຜ່າຕັດນີ້ກໍຊິດີແດ່. ເບິ່ງຂ້າງນອກເນາະ ແຕ່ກ່ອນນະ ແຕ່ກ່ອນມັນມີຮູອອກຢູ່ນີ້ ແລ້ວມັນອອກມາພີ້ ແລ້ວວັນນີ້ອັດນີ້ແລ້ວໄປອອກໃນໜອງນະ ບໍ່ດີນະ ໂຕໜອງນະ ໜອງບໍ່ດີແລ້ວມັນອອກຕະຫຼອດ. ແຕ່ເອົາຢາມາໃສ່ ຈັກຊິເອົາຢາຫຍັງໃສ່. ແລ້ວດີແລ້ວ ແລ້ວ ເບິ່ງນີ້ເປັນນີ້ກິນຢານັ້ນເນາະ ກິນຢາ ບໍ່ເຈັບ ແບບເວົ້າຄວາມໝົດຊະ. ອັນນີ້ນະ ແຖວນີ້ນີ້ນະ ຊາໄປເບິດ ມັນຊາ ມັນມຶນໄປເບິດແລ້ວນະ ມັນບໍ່ຮູ້ນະ. ບໍ່ຊາ ບໍ່ຊາ ນີ້ ແຖວໃດ ແຖວໃດ? ນີ້ ເບິ່ງ ແຖວນີ້ບໍ່ ຈັບບໍ່ຢາກຮູ້ເມືອນບໍ່ນີ້ນະ? ນະ ມັນຈະແຖວນີ້ແຫຼະ ແລ້ວພີ້ນີ້ຮູ້ເນາະ ພີ້ເນາະ. ອັນນີ້ກໍຍັງຄາຢູ່ນີ້ ທໍ່ກໍຍັງຄາຢູ່ນີ້. ໂອ້ຍ ບຸນຍັງເອີຍ ຊິລອດ ອຳລອດ. ໂອ້ຍ ຕາຍແລ້ວ. ຝາກເບິ່ງເດີ ພີ່ນ້ອງເດີ ເບິ່ງນຳກັນ. ມື້ໜ້າບຸນຍົງຊິເວົ້າສູ່ຟັງຕື່ມວ່າມັນເປັນແນວໃດ. ມີແຕ່ພີ່ນ້ອງມີຄວາມຄິດເຫັນແນວໃດກໍຄອມເມັນມາເບິ່ງ ຕ້ອງເຮັດແນວໃດ. ນັ່ງຢູ່ໝໍກໍບໍ່ໄດ້ນະນີ້ນະ ຄັນເວົ້ານີ້ ຄັນຢູ່ໃນລົດນີ້ສະຫຼົບເລີຍນະ. ນັ່ງໃນລົດຈົນຫຸບປາກໄວ້.